ເປີດພາບມາແຕ່ເຊົ້າແຕ່ຊຽວເດີພີ່ນ້ອງເດີ ມື້ນີ້ເດີ ກໍຢູ່ໄຮ່ຢູ່ນາຄືເກົ່າ ເບິ່ງດູ ອ້າຍໝອກ. ເອົາ ກ່ອນອື່ນກໍກ່າວທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ທັງພາຍໃນ ແລະກໍຕ່າງປະເທດ ຍິນດີເຂົ້າສູ່ຊ່ອງວາພອນ Channel ເດີພີ່ນ້ອງເດີ. ມື້ນີ້ຕື່ນມາກໍມາຢູ່ໄຮ່ຢູ່ນາຄືເກົ່າ ຕອນເຊົ້າໆ ບັນຍາກາດ ມື້ນີ້ຊິມີຄລິບເຮືອນພ້ອມເດີພີ່ນ້ອງເດີ. ຖ້າຜິດພາດປະການໃດກໍຂໍໂທດຂໍອະໄພເດີ ເພາະວ່າຊິມີຄລິບເຮືອນນຳ ເພາະວ່າບ່າວພອນເຮັດເຮືອນ ແຕ່ວ່າບໍ່ແມ່ນນອກຫຼາຍໆຄົນຫັ້ນນະ ແຕ່ຊິມີອ້າຍຄົນຫຼໍ່ນຳ ເພິ່ນຊິເປັນນາຍໜ້ານຳເດີ. ໄປເບິ່ງໄປຊົມນຳກັນເດີພີ່ນ້ອງເດີ ໄປຕິດຕາມນຳກັນ. ມີເຮືອນມີຊານນຳໄດ໋ມື້ນີ້ໄດ໋. ກາບທັກທາຍສະບາຍດີເນາະ ແຟນໆ FC ສູ່ຜູ້ສູ່ຄົນເນາະ ທົ່ວປະເທດທີ່ໄດ້ຮັບເບິ່ງຮັບຊົມ. ຕອນນີ້ກຳລັງ ດູອອກແບບ ໂດຍ ໂດຍ ອອກແບບ ກຳລັງອອກແບບເຮືອນຊິແລ້ວແຫຼະ ອອກແບບຢູ່ນີ້ ນີ້ໄມ້ເສັ້ນນີ້ ຍັງຊິໄດ້ສັ່ງມາຢູ່ ໃຊ້ແບບ ໃຊ້ແບບ ເນາະ ເປັນເນາະ ແຕ້ມບລັອກບລັງເນາະ ເຈົ້າ ສົມເປັນຊ່າງແຫຼະ. ອ້າຍຄົນຫຼໍ່ນີ້ບໍ່ທຳມະດາໃດ໋ ເພາະວ່າໄມ້ເສັ້ນນີ້ຍັງຊິໄດ້ສັ່ງມາຢູ່ນີ້. ຍັງບໍ່ພໍເນາະ ໂຄງການບາດນີ້ແຮງ. ແນວນັ້ນເດ້ນີ້ ເພິ່ນຊິສັ່ງມາອີກກໍປະມານຢູ່ 10 ໂຕເນາະ. 31 ໂຕນີ້ ພໍດີພໍນີ້ ເຜື່ອໄວ້. ແນວນັ້ນໃດ໋. ກະເບື້ອງເດ້ 300 ປະມານ 200. ແນວນັ້ນເນາະ. ປະມານ 200 ກະເບື້ອງນັ້ນ. 200 ແຜ່ນ. ນາຍຊ່າງເນາະ. ນີ້ກໍ່ຄານແລ້ວພີ່ນ້ອງເອີຍ ອັດສີໜ້າແລ້ວ ໃກ້ຊິສຳເລັດ. ນາຍຊ່າງບໍ່ນະ? ສີໜ້າ ໂຢ ປືດໜ້າອອກເລີຍ ຢາກເຫັນກະ. ບໍ່ ເຫັນໝວກນີ້ເຂົາກໍຮູ້ແລ້ວ. ເຂົາບໍ່ຮູ້ດອກ ເຂົາບໍ່ຮູ້. ເສື້ອລາຍ ຈັກເສື້ອໃຜເສື້ອຢາ ບໍ່ຈື່ດອກເສື້ອ. ຈື່ບໍ່? ຈື່ແລ້ວບັດ ຈື່ແລ້ວ ຈື່ແລ້ວບັດ. ອ້າຍຄົນຫຼໍ່ ຊ່າງຈົບມາແຕ່ຂອນແກ່ນ. ຫາກິນກະໄດ້. ເຮັດເຮືອນກະເປັນ. ເວົ້າດີໆແດ່. ແນວນັ້ນບໍ່? ເຮັດເຮືອນກະເປັນ. ຫຍັງ ເຮັດຫຍັງແດ່? ເປັນ ຫຼາຍແດ່ຢ່າງ ຫຼາຍຢ່າງ. ແລ້ວແຕ່ຜູ້ຊິລຽກໃຊ້. ເຮັດເດັກນ້ອຍເປັນບໍ່? ໂອ້ ຍັງບໍ່ເຄີຍເຮັດ. ໂອ້ ແຜນການເຮັດຫຍັງອັນນີ້? ເຮັດຫຍັງອັນນີ້? ຊິໄປເຮັດອອກແບບ. ອອກແບບນີ້ນະ. ແນວນັ້ນຕິ? ໂອ້ ເຮັດປະຫຼອກປະລັງຂ້າງແນ່ເນາະ. ໂອ້ ເປັນແບບມີຊົງ. ເຮັດມີແບບມີຊົງຂ້າງແນ່. ໂດຍ ໂດຍ. ໂອ້ ນີ້ຄືວ່າປ່ອງຢ້ຽມມັນນີ້ ປ່ອງຢ້ຽມໜ້າບ້ານ. ໂອ້ ຜ່ານງານໄດ້ເນາະ. ໂອ້ ຜ່ານໄດ້ ແລ້ວຈົບມາແຕ່ຂອນແກ່ນ. ນີ້ໃດ ຫຼັງນີ້ໃດ. ຫຼັງນີ້ນະ. ໂອ້ ຖືວ່າເຕີບໜຶ່ງແລ້ວຊະເນາະ. ສົມມຸດວ່າມີຜູ້ຢາກຈ້າງເດ້. ມີຜູ້ຢາກຈ້າງກະຮັບໄດ້. ຮັບໄດ້. ລາຄາ ເອົາວ່າກັນເອງ ບ້ານຫຼັງນ້ອຍຫຼັງໃຫຍ່ເນາະ. ລາຄາລົມກັນໄດ້ເນາະ. ລົມກັນໄດ້ ຖ້າວ່າຫຼັງໃຫຍ່ເທົ່ານີ້ກໍລາຄາມັນກໍຊິສູງຈັກໜ່ອຍ. ແນວນັ້ນເນາະ. ໄດ້ແລ້ວ ໄດ້ແລ້ວ ບໍ່ທຳມະດາເລີຍຊະເນາະ. ໂອ້ ສົມຊື່ເດ້ ອ້າຍຄົນຫຼໍ່ນີ້ ຜ່ານງານຜ່ານການບໍ່ທຳມະດາເນາະ. ໂດຍ ໂດຍ.